ຮາໂລ ສະບາຍດີ ຮາໂລ ສະບາຍດີ. ດຽວນີ້ສອງສາວແຫຼນແຕນເຮົາຈະພາທຸກຄົນມາທ່ຽວທີ່ຕາດກວາງຊີເນາະ. ນີ້ ຕອນນີ້ເຮົາມາຢູ່ທາງໃນແລ້ວ ເມື່ອກີ້ຊື້ປີ້ລຽບຮ້ອຍແລ້ວ ດຽວເຮົາຈະເຂົ້າໄປທາງໃນເລີຍ. ໄປ ນຳມາ ນຳມາ. ໂອ້ຍ ໂອ້ ຄົນຫຼາຍເຕີບມື້ນີ້ ທຳມະຊາດສວຍສົດງົດງາມ ເໝາະກັບການມາທ່ຽວຊິວໆ. ນີ້ກູຕ້ອງໂຊຊຸດ ກູຕ້ອງໂຊຊຸດ ກູຕ້ອງໂຊຊຸດ ໃຫ້ເບິ່ງຊຸດ ໂຊຊຸດ ໂຊຊຸດ ນາງໄຮໂຊກັບນາງໂລໂຊມາເດີ. ຕອນນີ້ເຮົາກໍເຂົ້າມາທາງໃນ ຄືກັບເທື່ອແລ້ວທີ່ຜ່ານມາ ແຕ່ເພີ່ມເຕີມຄືເຮົາມີນີ້ ສາວສວຍມາເຂົ້າກ້ອງ. ອັນນີ້ບໍ່ແມ່ນສວນນົກຍຸງ ອັນນີ້ມັນເປັນສວນ ແມ່ນຫຍັງ ເຂົາເອີ້ນວ່າໝີ ໂຕໝີ. ເຄີຍເຫັນໝີແລ້ວແມ່ນນະ? ເຄີຍແລ້ວ ເຄີຍແລ້ວ. ຢູ່ຈີນຫັ້ນບໍ່? ແມ່ນ. ດຽວຍ່າງເຂົ້າໄປກ່ອນເລີຍ. ນຳມາ ນຳມາ ນຳໄປ. ເປັນເທື່ອທຳອິດທີ່ໄດ້ມາອັນຕາດກວາງຊີ. ຂີ່ລົດຈັກມານຳກັນ ໂອ້ ຕາຍແລ້ວ ມາເປັນ 45 ນາທີ ໂຄດເມື່ອຍເລີຍ. ຮະ ຂຶ້ນທາງນີ້ກໍໄດ້ ຂຶ້ນໄປເບິ່ງຫັ້ນ. ແມ່ນລະ ຂຶ້ນໄປເບິ່ງ. ນຳມາ ນຳມາ ພາທ່ຽວ. ໂອເຄ. ໂອ້ ຂີ່ລົດຈັກມາຮອດນີ້ນີ້ ກົ້ນອີ່ຫຍັງກໍແບບຮູ້ສຶກມື່ນຊາໄປໝົດລະ ບໍ່ມີຄວາມຮູ້ສຶກຫຍັງເລີຍ. ໂອ້ ນີ້ໂຕໝີ ເທື່ອນີ້ນີ້ເຮົາຈະເຫັນໂຕໝີ ນີ້ໆໆ ມາເລີຍ. ໂອ້ຍ ໂທດທີເດີ ມາເປັນໄວຣັສ. ໂອ້ ໂຕໝີຢືນ ໂອ້ ສຸດຍອດ ສຸດຍອດ ສຸດຍອດ. ໂອ້ ມາຍກອດ ມີຈັກໂຕວະ? ໜຶ່ງ ສອງ ສາມ ສີ່ ຫ້າ ຫ້າໂຕ ແລ້ວກໍຫົກ ເຈັດໂຕ. ປາດ ເທື່ອແລ້ວມາຫັ້ນບໍ່ຊິເຫັນໂຕໃຫຍ່ໆ ຄືຈັ່ງຊີ້ມາກ່ອນ. ໄປ ໄປຕາດເນາະ. ນຳມາ ນຳ ນຳມາເລີຍ. ຢ່າລືມຄົນ ຢ່າລືມໝູ່ ໄດ້ຮູບງາມແລ້ວຢ່າລືມໝູ່. ນີ້ເຂົາເຈົ້າມາຖ່າຍຮູບ. ໄປ ໄປ ໄປ. ແມ່ຢູ່ບ່ອນນີ້ກໍມີຄືກັນກໍ ມີແພນດ້າ. ມາກ່ອນລະ ຈັບ ຈັບ ຈັບ. ໂອ້ ນີ້ ຈັບ ຈັບຊິ ມີແພນດ້າຢູ່ລະບໍ່ ໄປກອງຍິນໂຕ ໂຕໝີ ພາສາແຫຼນແຕນເອີ້ນວ່າຈັບ. ເຄີຍມີເລື່ອງລາວອະ ແບບມັນໄປຄຸບຄົນແລ້ວຄົນຕ້ອງມຸບ ເຮັດມຸບຕາຍແລ້ວມັນຈັ່ງເຊົາຊີ້ນະ. ຢູ່ນີ້ມີສອງໂຕ ບໍ່ ສອງໂຕນີ້ຢູ່ພຸ້ນ ຢູ່ພຸ້ນ ໃນຫາກະຍ່າງມາງຸກໆ ເຫັນບໍ່? ເຫັນນະ ມີອີກໂຕໜຶ່ງ. ອໍ ເຮົາຕ້ອງມຸ່ງໜ້າໄປຕາດ. ອັນນີ້ຫຍັງ ບ່ອນຈຸດສູງສຸດຂອງເຮົາຄືຈະແມ່ນຕາດ. ມີແຂກຫຼາຍພໍສົມຄວນ. ໂອເຄ ໄມ້ ໄມ້ນີ້ບໍ່ຜ່ານເດີ ແຕ່ທີ່ໃສ່ແລ້ວມັນຕົກໄປສອງເທື່ອແລ້ວ. ອັນນີ້ເປັນໄມ້ຂາ ຢ່າງເຮົາເອີ້ນວ່າຂາກ້ອງຂອງເຮົາຊະ. ອູ້ ອັນນີ້ມັນເຫັນໜ້າໃຫຍ່ໆ ຄືຈັ່ງຊີ້ ໃຫຍ່ຂະໜາດເລີຍນະ. ທຳມະຊາດງາມຫຼາຍ. ແມ່ນ ໂຄດໆເລີຍ. ອັນນີ້ເຮົາກໍຈະເກັບໄວ້ບໍ່ໃສ່ແລ້ວ. ອັນນີ້ແມ່ນໂຕ ອັນ ເຮົາຄິດວ່າທ່ານຜູ້ຊົມຄືຈະຈື່ໄດ້ໂຕ 60 ພັນໄປງານດອງຕອນນັ້ນ ຊື້ 60 ພັນແລ້ວໃຊ້ຍັງບໍ່ຮອດນາທີໜຶ່ງ ມັນຫຼຸດລົງ ມັນບໍ່ໄດ້. ໂອ້ ຜູ້ບ່ອນນີ້ເຂົາຫ້າມໄປນະ. ບໍ່ໃຫ້ໄປອະ. ບໍ່ແນ່ໃຈ. ແຕ່ວ່າທຳມະຊາດນີ້ ໂອ້ຍ ເຢັນສະບາຍ. ເມື່ອກີ້ ຫາຍເມື່ອຍ ຫາຍເມື່ອຍ. ຂີ່ລົດມາມັນຈົ່ມວ່າຮ້ອນ ເບິ່ງເຫັນແດດຮ້ອນຄືຈັ່ງຊີ້ນີ້ ບໍ່ໄປເລີຍແຫຼະ. ເອົາໄປເອົາມານີ້ ມາຮອດນີ້ມັນເຢັນລະ. ຈະເປັນຄົນແນວນີ້ກໍ ເວລາມາຖືກໃຈກໍຈະຫາຍເມື່ອຍ ເຂົ້າໄປອາບນ້ຳໄດ້. ໂອ້ ໄດ້ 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 ແຕ່ວ່າຈະໃຫ້ເງິນ. ໂອ້ ທຳມະຊາດ ທຳມະຊາດງາມ ໃຫ້ຊູມເຂົ້າໄປເບິ່ງອີກວັນໜຶ່ງ ຊູມເຂົ້າໄປ. ເຢ້ ເຄີຍພາມາເທື່ອໜຶ່ງແລ້ວ ມື້ນີ້ພາມາອີກ ມັນກໍຍັງງາມຄືເກົ່າ ນ້ຳກໍຍັງໃສເຢັນຄືເກົ່າ. ຫູ້ ຫຼິ້ນໃຫ້ສະໃຈເລີຍມື້ນີ້ ຂີ່ລົດຈັກມາເອງ. ເມື່ອກີ້ທຳອິດວ່າຈະຈ້າງລົດຕຸກໆ ເພາະວ່າຂີ່ລົດມາອາດຈະຈົມໜ້ອຍໜຶ່ງ ແຕ່ມາຮອດມາເຫັນອາກາດແບບນີ້ແລ້ວ ຫາຍເມື່ອຍ. ໂອເຄ ແມ່ນ ຜ່ານ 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 ໂອເຄ ບໍ່ເມື່ອຍດອກ. ໄປ ນ້ຳຫວາ ແມ່ນ ຢູ່ເທິງ ຢູ່ເທິງນີ້. ອາກາດດີ ຄັກໆ ແຕ່ຄັນຢາກຈະອາບນ້ຳກໍຍັງໄດ້ອີກ. ໄດ້. ໄປ ເຮົາມີສົງສານກັບກັນ ສົງຂາໜ້ອຍ. ເອົາ ອີຫຍັງກໍ ເຄື່ອງກະເປົາສອງອັນເຕັມໆໝົດເລີຍນີ້ ຢູ່ບ່ອນໃດ? ໂອ້ຍ ຢູ່ເຕັມໝົດລະ ມີແຕ່ເຄື່ອງ ມາແລ້ວບໍ່ໜັກຫຍັງ ໜັກແຕ່ເຄື່ອງ. ຄິດວ່າແມ່ນ ມັນໜັກໆ ວ່າມັນເປັນອີຫຍັງ? ແມ່ ຫ້ອງປ່ຽນເຄື່ອງ ມີຫ້ອງປ່ຽນເຄື່ອງຢູ່ເທິງຫັ້ນ. ດຽວເອົາອັນນີ້ ຂາວ ຂາວ ຢາກອາບ ດຽວແປັບໜຶ່ງໄປທ່ຽວທາງເທິງມາ ແລ້ວຄ່ອຍມາອາບຢູ່ລຸ່ມນີ້ເອົາ. ໂອເຄ ບ່ອນເຂົາອາບນ້ຳ ໂອ້ ສຸດຍອດ ນີ້ ໃຜຢາກໄປອາບນ້ຳວ່າຊັ້ນ ດຽວຈະພາອັນອີສາຍຫັ້ນໄປໂດດນ້ຳເນາະ. ທີ່ຈິງມີຄວາມລັບຈະບອກ ອີສາຍຫັ້ນມີຊື່ອີກຢ່າງໜຶ່ງວ່າ ອີໄປ ໄປ ຕອນຢູ່ບ້ານເຂົາມັກຮ້ອງວ່າອີໄປ ຕັ້ງແຕ່ຕອນຍັງນ້ອຍໆດຳໆຫັ້ນ ເລ່ໆ ຕອນໄປເຮັດໄຮ່ເຮັດນາ ໄປຖາງສວນຢາງ ໄປຖາງໄຮ່ ແລ້ວດຽວນີ້ໄຮໂຊຂຶ້ນແລ້ວເອີ້ນວ່າສາຍ. ອັນນີ້ຄືຄວາມລັບສຸດຍອດເລີຍ ອີໄປ. ໂອເຄ ຂຶ້ນໄປເທິງເລີຍ. ເອົາຮູບນ້ອຍມາ ດຽວຈະເອົາຮູບນ້ອຍມາຍັດໃສ່ຢູ່ນີ້ ຈະໃຫ້ເບິ່ງວ່າຕອນຍັງນ້ອຍມັນເປັນແນວໃດ. ໂອເຄ ຖ່າຍຮູບງາມໆ ເຮົາຈະມາຖ່າຍ ດຽວໃຫ້ອີໄປນີ້ ມັນເປັນຄວາມລັບ. ໂອ້ ລະວະ ລະວະ ເຮົາໄປນຳກັນໄດ້ ກັບຄົນອື່ນໂຄດເກງໃຈເລີຍ ແຕ່ກັບອີນີ້ນີ້ ກັນເອງ ກັນເອງ ໃຊ້ງານງ່າຍ ຊ່ວຍເຫຼືອຊຶ່ງກັນແລະກັນ. ເຊິ່ງກັນແລະກັນນີ້. ໂອ້ ຍ່າງໄປເລື້ອຍໆ ເບິ່ງວິວຫຼາຍບໍ່ໄດ້ ເພາະວ່າມັນຈະຕິດເດັກນ້ອຍເນາະ. ນີ້ ສາຍຕາບໍ່ຜ່ານ ມັນຕ້ອງຈັ່ງຊີ້ ເຫັນແຕ່ໜ້າເຮົາສອງຄົນນີ້ກໍພໍ. ເພາະວ່ານີ້ເຂົາອາບນ້ຳຢູ່ທີ່ ອັນສູງໆ ມັນຢູ່ເທິງພຸ້ນເນາະ. ເບິ່ງຜູ້ຊາຍອາບນ້ຳເນາະ ຖາມວ່າຢາກເບິ່ງຜູ້ຊາຍອາບນ້ຳ. ບໍ່ ບໍ່ ເຈົ້າແພ້ສາຍຕາ ແພ້ຜູ້ຊາຍ. ໂອ້ ເຫັນແລ້ວ ຢູ່ໃສ ຢູ່ໃສ? ໂອ້ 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 my god ປ້າ ດຽວ ອາບນ້ຳບໍ່? ບໍ່ອາບຢູ່ນີ້ ບໍ່ອາບຢູ່ນີ້ຕິ? ດຽວມາເບິ່ງຢູ່ນີ້ ມັນຄັກສ່ຳໃດ. ຍ່າງກັບ ຍ່າງກັບ. ເຂົາປ່ຽນອັນເຄື່ອງນີ້ ເຂົາບໍ່ເກັບເງິນຕິ? ບໍ່ຮູ້ ໄປຖາມເບິ່ງ. ເອີຍ ອັນນີ້ມັນເປັນຫ້ອງປະຖົມພະຍາບານ ບໍ່ແມ່ນຫ້ອງປ່ຽນເສື້ອຜ້າ ມັນຕ່າງກັນ. ໂອເຄ Sell mosquito spray ເຫາະ? ແຕ່ວ່າເຂົາເຈົ້າກໍໄປປ່ຽນນີ້. ແມ່ນ. ອູ້ ບ່ອນນີ້ແນ່ທີ່ວ່າງາມທີ່ສຸດເລີຍ. ເອີຍ ຈະມາອາບນ້ຳຢູ່ບ່ອນນີ້ແຫຼະ. ຢູ່ລຸ່ມຫັ້ນກໍງາມ ແຕ່ຢູ່ບ່ອນນີ້ເຮົາຍັງມັກຫຼາຍກ່ອນ. ໂອ້ຍ ບ່ອນນີ້ຫຍັງ? ເບິ່ງທ່າເຂົາຖ່າຍ ເບິ່ງທ່າເຂົາເຈົ້າຖ່າຍຮູບແລ້ວ ດຽວມາລອກແບບ ລອກແບບທ່າເຂົາຖ່າຍຮູບ. ດຽວປ່ຽນຊົງໃໝ່ລະ ໄປຊອກປ່ຽນເຄື່ອງກ່ອນ ປ່ຽນເຄື່ອງ ເອົາເຄື່ອງອັນໜຶ່ງຕ່າງຫາກ ໄປຖ່າຍວິດີໂອ ຖ່າຍຜູ້ປິດ ລະວັງເດີ ບໍ່ໃຫ້ ຈັກໜ້ອຍໂທລະສັບຕົກຢູ່ໃນ ເຊົາໆ ເພງອັນນີ້ນະ ເພງສະໄໝດັງໆ ນັ້ນນະ ສະໄໝແຕ່ກ່ອນແຕ່ກີ້ ໄປຊອກບ່ອນປ່ຽນເຄື່ອງກ່ອນ ນາງງາມຢາກນຸ່ງຊຸດຂາວວ່າຊັ້ນ ຫອບເຄື່ອງມາທາງຫ້ອງພຸ້ນລະ ເລີຍ ທອງ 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 ເບິ່ງໃຫ້ເບິ່ງ ໂອ້ my god ສຸດຍອດເລີຍ ຕາຍແລ້ວ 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 ມີທອງເຮັດມາກັນຍັງໄດ້ອີກ ແມ່ນເນາະ ເອົາລົດມາຮອດໃນຫ້ອງນ້ຳຜູ້ຍິງ ມາເຂົ້າຫ້ອງນ້ຳ ໄປ ອັນນີ້ປ່ຽນເຄື່ອງເປັນ ເຢ້ ຊຸດສີຂາວ ກະໂປງ ກະໂປງນະ ເປັນເທື່ອທຳອິດທີ່ນາງໃສ່ແບບນັ້ນ ແຕ່ກ່ອນອື່ນຕ້ອງພັດຖົງນີ້ໃຫ້ມັນສະອາດກ່ອນໜ້ອຍໜຶ່ງ ຖົງອັນເສື້ອຜ້າເຮົາ ມັນຕົກລົງ ມັນບໍ່ສະອາດ ແມ່ນນະ Oh my god ກອດມາ ກອດຈິງໆ ໄປທາງເທິງຫັ້ນເລີຍ ດຽວນີ້ ດຽວຈະພາໃສ່ຊຸດງາມໆ ໃສ່ຊຸດກະໂປງແບບນີ້ຂຶ້ນດອຍເດີ ຖ່າຍຮູບ ຂຶ້ນດອຍ ຖ່າຍຮູບ ເອີຍ ຕາດສູງສຸດແມ່ນອັນນີ້ອະ ແມ່ນ ຕາດສູງສຸດຢູ່ອັນນີ້ ແລ້ວກໍຂຶ້ນຮອດເທິງໆ ເຮົາກໍຈະເຫັນວິວຕາດນະ ຍັງມີ ນັ້ນແຫຼະ ໃສ່ກະໂປງເດີ ໃສ່ຊຸດ ເປັນຄັ້ງແລກຂອງນາງເລີຍຄ່ະ ມາຮອດແລ້ວ ລິນ ຈຸ້ມເຂົ້າໄປ ວ້າວ ນີ້ໆໆ ໂອ້ Amazing ສຸດຍອດເລີຍຈ້າ ໂອ້ ຢາກໃຫ້ເບິ່ງອີກ. ຕາຍ ພໍ່ຜູ້ໃດ? ໝູ່ ມາພົບໝູ່ ຮູ້ຈັກກັນ ຮຽນແຕ່ສະໄໝ ໝູ່ກັນແຕ່ ໂດຍ ແມ່ນ ສະໄໝຮຽນສາມັນຫັ້ນຕິ? ແມ່ນ ແລ້ວຈົບໄປແລ້ວກໍໄປຮຽນຈີນຄືກັນ? ແມ່ນແລ້ວ ແຕ່ວ່າບໍ່ໄດ້ຮຽນຢູ່ໂຮງຮຽນດຽວກັນ ແມ່ນ ແລ້ວຈັກປີຈັ່ງມາພໍ້ກັນ? 3-4 ປີເນາະ 3-4 ປີ ຊື່ຫຍັງນີ້? ຊື່ແນັກ ຊື່ແນັກ ສາວແນັກ ໂອ້ ສາວແນັກ ພາກັນເວົ້າພາສາຈີນໄດ້ໝົດ ເຫຼືອແຕ່ຍາຍເອີຍຜູ້ດຽວ ໂອ້ ບໍ່ໄດ້ພາສາຈີນ. ແລ້ວດຽວນີ້ມາພໍ້ໝູ່ແລ້ວກໍຫຼົງເອີ້ນເອື້ອຍ ມາເຂົ້າກ້ອງນຳກັນ ໝູ່ ໝູ່ແຕ່ສະໄໝຮຽນ ສ່ຽວໃໝ່ ໂອ້ ສ່ຽວເກົ່າ ສ່ຽວເກົ່າ ແລ້ວມາພໍ້ກັນແລ້ວເປັນສ່ຽວໃໝ່ເລີຍ. ໂອ້ ກຳລັງຈະອອຍອີສາຍເຂົາຂຶ້ນໄປເທິງຍອດສູງສຸດຫັ້ນນະ ຂຶ້ນໄປທາງນີ້. ຫິວເຂົ້າຕິມຶງ? ລຸດູນ ເລີຍຂຶ້ນໄປທາງນີ້ ນີ້ຈ້ະ ບອກລາວໄທນີ້ແຫຼະ. ຢູ່ນີ້ອາວດົນໄດ໋ຈັ່ງຊິລົງ ໄປຮອດເທິງຍັງຢາກຈະຖ່າຍຮູບຖ່າຍອັນນັ້ນນີ້ ດົນ ເອີຍ ຂຶ້ນ ໄກສຸດແລ້ວ ໄກ ໂອ້ ໃກ້ໆນະ.